ຕຳມື. ໂອ້ ຊົນເຜົ່າພອງນີ້ເຮັດອັນຄົກນີ້ເອົາໄວ້ຢູ່ເຮືອນເນາະ. ໂຫດ ອັນນີ້ນີ້ເຂົາເຈົ້າເຈາະເອົາທຸກຄົນເດ້. ຂ້ອຍເຫັນຢູ່ແຖວໆທ່າແຂກນະ ເຮັດ ໂອ້ຍ ຈະຖືກຈັບ ນີ້ຮຽບຮ້ອຍ ໂອ້ໂຫ ໂດຍ ຈະຖືກຈັບ. ສະບາຍດີຍາມເຊົ້າທຸກຄົນ. ຕອນນີ້ຂ້ອຍຍັງຢູ່ບ້ານໜອງປາດເນາະ ເມືອງວຽງທອງ ແຂວງບໍລິຄຳໄຊ ທຸກຄົນເດີ. ມື້ນີ້ເຮົາມາເຫັນນ້ອງໆເພິ່ນ ອັນນະ ສຳມະຄາງ ໂຊດູ ໂຊສີມືດູ. ໂອ້ຍ ຕ່ອຍກັບນັກເລງຊ້ຳຈຸນີ້. ອໍ ບໍ່ໄດ້ຊ້ຳ. ອັນນີ້ເປັນຊົນເຜົ່າ ຊົນເຜົ່າ. ອັນນີ້ລາວເທິງ ອັນນີ້ລາວລຸ່ມ. ເຂົາຈຸເຮືອນຫຼັງນີ້ແຫຼະ ເຮືອນອ້າຍກໍ ເຮືອນອ້າຍນັ້ນລະເປັນລາວລຸ່ມ ມາປະສົມປະສານຢູ່ນຳກັນ. ສະບາຍດີ. ສະບາຍດີ. ອັນຢູ່ແຖວນີ້ໃກ້ໆ ອັນນະ ພີ່ນ້ອງມົ້ງເນາະ. ແມ່ນ. ກໍເລີຍເອົາວັດທະນະທຳ ແລ້ວກໍຕີໝາກຂ່າງມາໃສ່ ມາເຮັດເປັນກິລາ. ແຕ່ວ່າຊົນເຜົ່າຂ້ອຍກໍມີແຕ່ກ່ອນ ແຕ່ວ່າມັນບໍ່ແມ່ນໝາກຂ່າງແບບນີ້ ມັນມີຫົວ. ແນ່ ມັນມີຫົວ ຂ້ອຍຄືກັນມີຫົວ ມີຫົວຂອງຊົນເຜົ່າຂ້ອຍ. ແຕ່ບ້ານເພິ່ນເພິ່ນບໍ່ມີຫົວຫັ້ນນະ. ຈັກເຂົາໄປເຮັດແນວໃດ ເຈົ້າວ່າ ຊົນເຜົ່າມົ້ງ ມັນ ເຂົາເຄີຍຫັ້ນນະ. ເຮັດງ່າຍໆເນາະ ນະ. ກໍກ່ຽວເຮືອນກັບເຮົາເດ້. ມືສະໝັກຫຼິ້ນຊື່ເນາະ. ສະໝັກຫຼິ້ນ. ເອົາ ມາຕ່າງເດ້ເນາະຈີ. ເຮັດ ເອົາ ໂອ້ຍ ນີ້ ໂອ້ຍ ມັນບໍ່ໄດ້ແລ້ວ ໂຕໃຫຍ່ໄປຕີໂຕນ້ອຍ. ເອົາ ເຮັດໄປ ມັນມ່ວນ. ແຕ່ຂ້ອຍນ້ອຍ ຂ້ອຍກໍຕີເດ້ ຕີໝາກຂ່າງ ປາດໂທ້ ຕີຄັກຕີແນ່ແທ້ເດ້ ມ່ວນແທ້ເດ້. ເອົາ ຈັກຄົນຊິຕີ ຈັກຄົນ ຕີນຳກັນຈັກຄົນ ສອງຄົນນີ້ບໍ່? ເອົາ ເຮັດ ຊື່ ໝໍນີ້ເຄີຍຊ້າຍ ໝໍນີ້ເຄີຍຂວາ ປຸຍແລ້ວຊານ ປຸຍກັບໝໍນີ້ກ່ຽວ ໝໍນີ້ກ່ຽວກິນນີ້. ເດ້ ກ່ຽວກິນຄືກັນ ກ່ຽວກິນກໍໄດ້ ກ່ຽວສັບເດ້. ໂຕເຮັດເອົາບໍ່ຫຳ ນີ້ໄດ້ ໄດ້ ເຮັດໄດ້ເນາະ. ຕີເອງນະ ອັນ ເຮັດເອງນະ ເຮັດເອງ ມີເນາະ ເຮັດໃຫ້ແຫຼມແມ່ກົ້ນນະ. ເຮັດ ແນ່ ແລ້ວຊາດ. ເດ້ ເຈົ້າຊິໄປທາງໃດເຈົ້າ? ສີເຂົ້າບໍ່? ບໍ່. ແປງຕີນລົດ ແປງຕີນລົດ ແກ່ມັນຕົ້ນ. ອໍ ແກ່ມັນຕົ້ນ. ອັນມັນຕົ້ນບ້ານເຈົ້ານີ້ໂລເທົ່າໃດ? ໂລ 1400. 1400. 1400 ມັນຕົ້ນ 1400 ນີ້ມັນຕົ້ນປັ້ນບໍ່ ຫຼືວ່າມັນ ບໍ່ ມັນຕົ້ນດິບເລີຍ. ໂອ້ ມັນຕົ້ນດິບ. ລາຄາດີຢູ່ປີນີ້ ໄຄແນ່ ໄຄແນ່ເນາະ. 1400 1400 ກໍຄືມັນຕົ້ນທີ່ວ່າມັນຍັງບໍ່ທັນໄດ້ອັນນ່າ ຕາກແຫ້ງ. ຕາກແຫ້ງລະ ປີກາຍມີແຕ່ 1100 ປາຍເດ້ ປີກາຍ 3000. ຕາກແຫ້ງ 3000. ພໍຟັງຢູ່ເນາະ. ພໍຟັງຢູ່ໄດ໋ ດີກວ່າປີກາຍໄດ໋. ປີກາຍນີ້ ໂອ້ໂຫ ລາຄາຕົກແຮງ ຕົກແຮງຂະໜາດເລີຍປີກາຍ. ອັນນີ້ບ້ານຈະໂຕເອີ້ນແມ່ຮຽວ ແມ່ນບໍ່? ນີ້ແມ່ຊອດຕົວນີ້ນະ ແມ່ຊອດ. ແມ່ຊອດມັນຊິໜາໆໜ້ອຍໜຶ່ງໃດ໋. ແມ່ນ ໜາໆໜ້ອຍໜຶ່ງ ໜາໆໜ້ອຍໜຶ່ງ. ແມ່ນອີ່ຫຼີແມ່ຊອດ. ແມ່ຮຽວມັນຊິບາງໆ ແລ້ວກະປ່ອງຍາວໆ ນີ້. ບ້ານຂ້ອຍກໍເຮັດຄືກັນ. ອັນນີ້ເປັນເຮືອນໄຮ່ເຮືອນຄົວເຂົາເຈົ້າ. ໝອກບໍ່ທັນຈາງທຸກຄົນເອີຍ ໜາວແທ້ໜາວວ່າ ໜາວໆ ທຸກຄົນ. ທີ່ມາແຕ່ແຖວນີ້ເດ້ ໜຶ່ງລະດັບອັນນ່າ ມັນສູງ ບ້ານເຂົາເຈົ້າຢູ່ສູງ ມັນຕີນພູເດ້. ແລ້ວ ໂອ້ ມັນບໍ່ຄືບ້ານເຮົາ ເວົ້າງ່າຍໆຊະ. ບ້ານເຮົານີ້ຍັງ ໂອ້ຍ ຍັງໂອເຄນະເລື່ອງອາກາດນະ ແຕ່ບ້ານເພິ່ນນີ້ ໂອ້ ບໍ່ໄຫວ ບໍ່ໄຫວ ບໍ່ໄຫວ. ສະເພາະຂ້ອຍແລ້ວຂ້ອຍກໍໜາວ. ແຕ່ບ້ານເຮືອນເພິ່ນກະຍັງດັ້ງເດີມ ບ້ານເພິ່ນນະ. ອັນນີ້ຂອງຊົນລະປະທານວ່າຊັ້ນບໍ່? ແມ່ນໆ. ເກົ່າເມື່ອປີ 2000 ພຸ້ນແຫຼະ. ມາແລ້ວນະ ເຂື່ອນແຕກກ່ອນ. ອໍ ເຂື່ອນແຕກກ່ອນແລ້ວກໍເລີຍລົ້ມເຫຼວໄປ ໂຄງການນີ້. ເຂື່ອນແຕກຢູ່ໃສ? ນີ້ແຫຼະ ຢູ່ເທິງນີ້ ໃກ້ໆນີ້. ອໍ ແບບເຂົາມາເຮັດຊົນລະປະທານ ເອີ້ນວ່າເຂື່ອນກໍໄດ້ ຫຼືວ່າເອີ້ນຊົນລະປະທານກໍໄດ້ ມັນແຕກ. ແຕກ ນ້ຳມາແລ້ວ ນ້ຳດຽວມັນແຕກກ່ອນແລ້ວ ລົ້ມເຫຼວໄປເລີຍ. ອັນນີ້ເຮືອນກໍເຮືອນຍຸກອັນດັ້ງເດີມນີ້ກໍເນາະ. ແມ່ນ. ເພິ່ນເຮັດກະພ້າແມ່ນບໍ່? ອັນນັ້ນກໍເອີ້ນກະພ້ານະ ບ້ານເຮົາເອີ້ນນີ້. ແມ່ນ. ນີ້ກະພ້າ. ອັນເຮືອນຜູ້ໃດນີ້? ເຮືອນພີ່ນ້ອງບໍ່? ແມ່ນ ເຮືອນລຸງ. ເມື່ອວານຂ້ອຍກໍມາຖ່າຍຢູ່ນີ້ຕອນເຊົ້າ. ນີ້ໃດ? ນີ້ໂດດຕອມລົງນີ້ລະ. ອໍ ນີ້ນະ ໂດດຕອມລົງນີ້. ເປັນຊົນເຜົ່າຫຍັງເກາະ? ຊົນເຜົ່າລາວເທິງຄືກັນ ຊົນເຜົ່າພອງຄືຂ້ອຍນີ້. ເຜົ່າພອງເນາະ. ແມ່ນ. ເຜົ່າພອງ ຊົນເຜົ່າພອງ. ຂຶ້ນເບິ່ງກໍໄດ້ບໍ່? ໄດ້. ເພິ່ນກິນຫຍັງມື້ນີ້? ຂັດໄຫຼທີ່ຖ່າຍ. ອັນ ຟືນເພິ່ນກໍໄວ້ຕາຫຼັງເຮືອນເດ້. ອັນນີ້ກໍເຮືອນອຸດົມສົມບູນດ້ວຍຟືນ ເດ້ ບ້ານໜອງປາດເດ້ ເມືອງວຽງທອງ ຂອງແຂວງບໍລິຄຳໄຊ. ສະບາຍດີ. ເອົາ ກຳຍາມເຊົ້າ ນີ້ ກິດຈະກຳຍາມເຊົ້າ. ມີໄຟຟ້າໃຊ້ບ້ານນີ້ເນາະ ມີໄຟຟ້າໃຊ້. ອັນນີ້ເຂົ້າຫຍັງນີ້ນະ? ນີ້ ເຂົ້າເຍືອງ ເຂົ້າງົວຕິ. ເຂົ້າງົວບໍ່? ເຂົ້າງົວ ເຂົ້າງົວ ເຂົ້າງົວ. ອໍ ງົວຄືພີ່ນ້ອງຊົນເຜົ່າມົ້ງເອົາໄປຊົນນະບໍ່? ແມ່ນ ໆ ນຳມາແລ້ວ ລຸ້ນນ້ອຍນີ້ ລຸ້ນນ້ອຍມັນ ເກັບຮັກສາໄວ້ເນາະ. ລາວມາເກັບນະລຸງຢູ່ນີ້. ອໍ ສອງໂຕ ລາວເອົາມາເກັບໄວ້ເລີຍ. ຄືເຮືອນຜູ້ໄທບ້ານຂ້ອຍ. ອໍ ກິນເຂົ້າກັບຫຍັງມື້ນີ້? ບໍ່ມີເລືອກກັບນະ. ບໍ່ມີເລືອກກັບ. ກິນເຂົ້າລາດນະ ມີເລືອກກັບ. ອັນໝໍ້ໜຶ້ງລາວຄັກນະ ໝໍ້ໜຶ້ງນັ້ນນະ. ອັນໝໍ້ໜຶ້ງຕອນນັ້ນມີໜຶ້ງຫຍັງຊັ້ນນະ? ບໍ່ໄດ້ໃຊ້ ເອົາໄວ້ກ່ອນ. ໝໍ້ໜຶ້ງຊິຕ້ອງພີເປັນແບບນີ້ເນາະ. ແມ່ນ. ໂອ້ ນີ້ໃຊ້ແບບລຸ້ນເກົ່ານີ້ ອັນນີ້. ໝໍ້ໜຶ້ງໂຕນີ້ນະ ເປັນລຸ້ນເກົ່າແກ່ແທ້ໆແຫຼະ ລຸ້ນນີ້. ນີ້ໃດ? ໂຕນີ້ນີ້. ເກົ່າແບບສະໄໝແຕ່ກີ້ເລີຍແຫຼະ ລຸ້ນນີ້ເນາະ ປ້າແມ່ນບໍ່? ລຸ້ນແຕ່ກີ້ເລີຍແຫຼະນີ້ ລຸ້ນ ນີ້ໃດ? ທຸກຄົນ ອັນນີ້ໝໍ້ໜຶ້ງລຸ້ນເກົ່າ. ຊົນເຜົ່າຂ້ອຍແຖວເຂດນີ້ເຂົາມັກໃຊ້ແບບນີ້ແຫຼະແຕ່ກ່ອນນະ. ໝໍ້ໜຶ້ງລຸ້ນເກົ່າເລີຍເປັນແບບນີ້ ເກົ່າອີ່ຫຼີເລີຍ. ອັນນີ້ ນີ້ລະໃຊ້ແຕ່ຂອງຫວຽດ. ອັນນີ້ແຫຼະລຸ້ນມາໃໝ່ ອັນນີ້ມາຊອບ. ອໍ ມາໃໝ່ແລ້ວມີຫູ. ແມ່ນ. ອັນນີ້ແຫຼະ ອັນນີ້ບໍ່ມີຫູ ດຶກດຳບັນອີ່ຫຼີເລີຍແຫຼະອັນນີ້. ອໍ ນີ້ໃດ? ແມ່ນ. ເປັນໂກນອັນແບບອັນນີ້ເນາະ ບໍ່ຄືໝໍ້ໜຶ້ງອັນທາງເຮົາ ທາງບ້ານຂ້ອຍເນາະ ເຂົາເຈົ້າເຮັດຂາຍນີ້ກໍເນາະ. ຕອນນີ້ບໍ່ມີລະ ແບບນີ້ ບໍ່ມີເນາະ ບໍ່ມີລະ ບໍ່ເຫັນລະແບບນີ້. ອໍ ເປັນຂອງສະສົມໄປແລ້ວ. ແມ່ນ ເປັນຂອງສະສົມໄປແລ້ວ. ມັນຊອດແລ້ວບໍ່ນີ້? ມັນເລີຍໃຊ້ຕີນເນາະ. ໃຊ້ກໍ ໃຊ້ຢູ່ເນາະ ຍັງໃຊ້ຢູ່. ຈັກປີແລ້ວໝໍ້ໜຶ້ງນີ້ນະ? ໂອ້ ຫຼາຍປີ ຫຼາຍປີ ຫຼາຍແລ້ວເດ້ ຫຼັກ ບໍ່ຕ່ຳ 50 ປີນະ ດຽວນີ້ນະ. ຫຶ ນີ້ໃດ? ບໍ່ຕ່ຳລະ 50 ປີ. ແມ່ນບໍ່ 50 ປີບໍ່? 50 ປີ ມັນດຳຢູ່. ອໍ ບໍ່ຕ່ຳລະ 50 ປີລຸ້ນນີ້. ເຂົາເຮັດຄັກເລີຍເນາະ. ເກົ່າແກ່ແລ້ວ. ເອົ້າ ໝໍ້ໜຶ້ງດັ້ງເດີມ ອາຍຸ 50 ປີ. ອາຍຸເກີດກ່ອນເຮົາອີກ. ເກີດກ່ອນໂຕອີກ. ເຮົາອີກ ຍັງເກີດກ່ອນອ້າຍອີກ. ກະສະສົມໄວ້. ເອົ້າ ນີ້ ໂຕນີ້ກັບໂຕນີ້ກໍຍີ່ຫໍ້ດຽວກັນ ໂຕນີ້ໂຕໃຫຍ່ອັນນີ້. ອັນນີ້ໂຕນ້ອຍ ເນາະ. ໂຕນີ້ ໂອ້ ມີສາມອັນພຸ້ນນະ. ໂຕເຕີລະເພແລ້ວ. ໂອ້ ໂຕນັ້ນເພແລ້ວ. ໃຊ້ຫຼາຍອັນຂະໜາດເນາະ. ຄືກັນເນາະ. ທັງສາມອັນນີ້ຄືກັນ ລຸ້ນເກົ່າແຫຼະ. ໝໍ້ຫັ້ນແຫຼະ ໝໍ້ຂອງບ່າວບົວ. ອໍ ຕາຍໄປແລ້ວແຫຼະ ມາສົ່ງຕໍ່ນະ ສືບທອດນະ. ລຸ້ນສູ່ລຸ້ນເນາະ. ກໍແມ່ນລຸ້ນນ້ອງເຂົາແຫຼະ ແຕ່ວ່າເຂົາຕາຍແລ້ວ ເຂົາກໍເອົາມາໄວ້ເຮືອນນີ້ຕໍ່. ອັນນີ້ເນຍໄວ້ ອັນນັ້ນໄວ້ຫັ້ນໄວ້ນີ້ ນີ້ເນາະ. ອັນນີ້ແຫຼະ ອັນນັ້ນໄດ໋ ອັນນີ້ ອັນນີ້ພິເສດໄດ໋ ອັນນີ້ໄດ໋. ອໍ ໄວ້ໃສ່ໄກ່ຕໍ່ ໄກ່ຕໍ່. ໂຕຂອງໃສ່ໄກ່ຕໍ່ໄດ໋ອັນນີ້. ລາວມັກ ຕອນລາວຍັງໜຸ່ມນີ້ລຸງນີ້ ຕອນລາວຍັງໜຸ່ມລຸງນີ້ ລາວເຮັດສຽງໄກ່ຕໍ່ນີ້ຄືເລີຍລຸງຢູ່ນີ້. ນີ້ໄດ໋. ຕອນນີ້ລາວເຖົ້າແລ້ວ ລາວເຮັດບໍ່ເປັນຄືແລ້ວ. ມາເຂົ້າຟາງອັນນີ້ ລາວໄປຕໍ່ໄກ່ ລາວບໍ່ຖືໄກ່ໄປກໍໄດ້ ລາວເອົາສຽງ ລາວເຮັດເອງເລີຍ. ອັນຜູ້ນີ້ບໍ່? ບໍ່ ອັນນີ້ພໍ່ຂ້ອຍອັນນີ້. ຍັງນອນຢູ່ ລຸງຍັງນອນຢູ່ ອັນນີ້ ບໍ່ ອັນນີ້ນີ້ຄົກບໍ່ນີ້ນະ? ແມ່ນ. ເອົາຄົກ ຢູ່ເທິງເຮືອນເລີຍ ຄົກຢູ່ເທິງເຮືອນເນາະ. ຄົກຕຳມື. ໂອ້ໂຫ ຊົນເຜົ່າພອງນີ້ເຮັດອັນ ເອົາຄົກນີ້ເອົາໄວ້ຢູ່ເຮືອນເນາະ. ແມ່ນ. ຄືຄ້າຍໆກັບຊົນເຜົ່າບຣູ ຢູ່ຊົນເຜົ່າອັນຢູ່ບ້ານ ຢູ່ຕາແຂກ ເຂົາເຈົ້າເອົາຄົກຂຶ້ນໄວ້ເທິງເຮືອນເລີຍໄດ໋ ເນາະ. ອັນນີ້ແຕ່ກ່ອນເຂົາເຈົ້າບໍ່ໄວ້ຢູ່ໃນແບບນີ້ສ່ວນຫຼາຍ ແຕ່ກ່ອນຢູ່ໄວ້ຢູ່ເຮືອນຄົວ ແຕ່ໄວ້ຢູ່ຊານ ແຕ່ອັນນີ້ກໍລາວມັກສະບາຍ ລາວກໍເລີຍເອົາເຂົ້າມາໄວ້ຢູ່ນີ້. ແຕ່ກ່ອນມັນມີຊານອີກ ນີ້ເຮືອນຄົວເນາະ ມີຊານອອກອີກເດ້. ເຈົ້າໄວ້ຢູ່ຊານແຕ່ກ່ອນ ຢູ່ຊານ ຊົນເຜົ່າຂ້ອຍ. ອັນນີ້ກໍແມ່ນເນາະ ອັນນີ້ກໍແມ່ນເນາະ. ແມ່ນ. ບໍ່ໃຫຍ່ເນາະ ຄົກເພິ່ນເນາະ. ຄົກປະຍຸກລະ ອັນນີ້ຄືວ່າປະຍຸກແດ່ໜ້ອຍໜຶ່ງລະ ມັນເພາະວ່າແຕ່ກີ້ລະເຂົາເຮັດໃຫ້ມັນໃຫຍ່ ຕຳເຂົ້າເລີຍ. ອັນນີ້ລະໄວ້ຕຳຮຳ ຕຳ ອໍ ຕຳຮຳ ຕຳເຂົ້າຂົ້ວອີ່ຫຍັງ. ອໍ ຕຳເຂົ້າຂົ້ວ ຕຳເຂົ້າຂົ້ວ ອາດຈະໃຫຍ່ກວ່ານີ້ເນາະ ບາງຫັ້ນເນາະ. ແມ່ນ ຄັນລຸ້ນຂອງແທ້ມັນຕຳເຂົ້າອີ່ ເພາະວ່າໃຫຍ່ກວ່ານີ້ ໃນຍຸກດັ້ງເດີມນີ້ໄມ້ຍັງຫຼາຍປຸບ ແລ້ວກໍຄົກບັກໃຫຍ່ເລີຍ. ແມ່ນ ຄົກບັກໃຫຍ່. ຍຸກຕໍ່ມານີ້ ຍຸກແຕ່ເຮົານີ້ ໄມ້ກໍຄືວ່າໝົດໄປ ແລ້ວກໍຄົກກໍເຮັດນ້ອຍລົງ ແລ້ວກໍມີໂຮງສີ ແມ່ນ ກໍເອົາໄປສີຫັ້ນນະ. ນີ້ກໍແມ່ນ ເອົາມາຫຍັງຊັ້ນນີ້ນະ? ຫຶ? ບໍ່ມີຫຍັງ ກ້ອນຫີນທົ່ວໄປຊື່ຕິ. ເນາະ ຄືຂອງລ້ຳຄ່ານີ້ແຫຼະ. ເອົາ ກ້ອນຫີນ ນນີ້ກໍຄືເຮືອນເພິ່ນທຸກຄົນ. ອັນນີ້ຄັນໄດ ອັນເອົາມາກ່າຍຂຶ້ນເທິງນີ້ ມາກ່າຍຂຶ້ນເທິງນີ້ ເພື່ອຈະເອົາສິ່ງເອົາຂອງ ແມ່ນ ຂອງແບບໃສ່ຫານີ້ນີ້ປຸບລະ ເອົາມາໄວ້ນີ້ ແມ່ນ ນີ້ ກະດົງເຄິ່ງບໍ່ ກະດົງຟັດບໍ່ລະນະ. ອໍ ໄຮ່ບໍ່? ແມ່ນ ໄຮ່ໜຶ້ງເຂົ້າ. ອັນນີ້ຫວດ ໄຮ່ຫວດ ຫວດ ອັນນີ້ນະ ເຂົາເຈົ້າເຈາະເອົາທຸກຄົນເດ້ ເຈາະເອົາເອງ ຂ້ອຍເຫັນຢູ່ແຖວໆທ່າແຂກນະ ເຈາະເອົາໄມ້ທັງລຳປຸບແລ້ວມາເຈາະເອົາ. ແຕ່ບ້ານເຮົານະສານເອົາຄືນີ້ ກໍດີຄືກັນນະ ມັນນານເພ ມັນນານແຕກ ນານຫັກ. ຂຶ້ນກັບໄມ້ໄດ໋ ບາງໄມ້ນີ້ແຕກໄວ ແຕ່ວ່າສ່ວນຫຼາຍເຂົາເລືອກໄມ້ມາກ ສ່ວນຫຼາຍເລືອກໄມ້ບໍ່ໃຫ້ມັນແຕກ. ໄມ້ໝາກມີ ບ້ານແຖວໆທ່າແຂກນະ ໄມ້ໝາກມີ ອັນນີ້ບໍ່ແຕກເລີຍ ຫຼືວ່າຕົ້ນອັນໄມ້ຄໍ ເຂົາເຈົ້າກໍມັນຕາຍແລ້ວຫັ້ນນະ ຄຸກແລ້ວເຂົາມາເຊາະເຮັດຫວດ ອັນນີ້ເຂົາເຈາະເອົາໄດ໋. ແຕ່ຕາມເບິ່ງອາຍຸການໃຊ້ງານນີ້ ໃຫ້ຕ່ຳ 20 ປີມັນບໍ່ຕ່ຳ ຕາມເບິ່ງ. ເນາະ ເຂົາເຈົ້າເອີ້ນຫຍັງເກາະ ເຈົ້າເອີ້ນຫຍັງເກາະ ຫວດບໍ່ ຫຼືຫຍັງ? ໄຮ່ ໄຮ່ເນາະ ແມ່ນ ໄຮ່ໜຶ້ງເຂົ້າ ໄຮ່ໜຶ້ງເຂົ້າ. ອໍ ຖ້າເຮົາເອີ້ນຫວດ ເອົາ ອັນນີ້ເຂົາເອີ້ນໄຮ່ໜຶ້ງເຂົ້າ. ອັນນີ້ຄືເຮືອນພີ່ນ້ອງຊົນເຜົ່າພອງຂອງບ້ານໜອງປາດ. ເພິ່ນໄປປ່າໄປດົງປຸບນີ້ ເພິ່ນອອງກະພ້າ ແຖວບ້ານເຂົາເອີ້ນກະພ້າ ພີ່ນ້ອງຊົນເຜົ່າປະໂກະ ແຖວໆຊົນເຜົ່າຕະໂອ້ຍ ທາງພຸ້ນເອີ້ນອາໄຈ້ ນີ້ນະ ສານເອົາ. ແຕ່ດຽວນີ້ນີ້ມີພລາສຕິກອອກມາແລ້ວ ເຂົາເຮັດພລາສຕິກອອກມາແທນໄມ້ນີ້ ຂ້ອຍເຫັນເຂົາເຈົ້າອອງຢູ່. ອັນນີ້ໄມ້ເຮ້ຍ ອັນນີ້ທຸກຄົນ ເດ້ ໄປເບິ່ງກັນ ຊຸມເພິ່ນຜິງໄຟກ່ອນ. ໂອ້ຍ ໜາວອີ່ຫຼີລໍນະທຸກຄົນເດ້ ມື້ເຊົ້າມາເພິ່ນກໍຜິງໄຟໄດ໋. ສະບາຍດີຍາມເຊົ້າໆ ຂ້ອຍກໍໜາວເນາະ ຄືນນີ້ກໍໄດ້. ເຈົ້າກໍໜາວເນາະ ເຈົ້າກໍເນາະ. ໜາວບໍ່ໜາວ ຈົນນອນບໍ່ຫຼັບ. ແມ່ນຄືກັນ ບ້ານເຈົ້າບໍ່ຍັງບໍ່ໜາວກໍໄດ້ກໍດອ. ປາສູບກໍຄັກເລີຍເນາະ. ອັນນີ້ອຸ່ນເດ້. ຊື່ເຈົ້າບໍ່ໄດ້ໄປຫາກິນບໍ່? ບໍ່. ມື້ນີ້ວັນສິນເດ້ເນາະ. ວັນສິນ. ວັນສິນລະຢູ່ ມື້ອື່ນລະຈັ່ງໄປເນາະ. ໂດຍ. ໄປກົດມັນຕົ້ນຄືກັນບໍ່? ຢຸດບໍ່? ຢຸດມື້ນີ້. ຢຸດ ຢຸດ ຫາກິນກໍຢຸດ. ຂ້າງນັ້ນ ໄປ ນີ້ ມີແຮງຈ່ອຍໆແລ້ວບັດນີ້ຂ້ອຍກໍໄດ້. ແມ່ເຖົ້າ ຊິໄປໃສແມ່ເຖົ້າ? ບໍ່ໄປກະເລີຢູ່. ບໍ່ໄປກະເລີ. ອັນນີ້ແມ່ນຫຍັງນີ້ນະ? ຖົງຢາດູບ. ຖົງຢາດູບ. ປາ ເຂົາຄິດວ່າເຈົ້າຊິໄປໄຮ່ໄປສວນຊະດອກ. ໂທ້ ໂດຍ. ໂຕ ຢາກປຸກຄັກເລີຍເນາະ. ຂ້ອຍຢູ່ໃກ້ເຈົ້າ ຂ້ອຍກໍຊິສະໝັກລະຂ້ອຍນີ້. ນີ້ ອໍ ໂຕ ຢາກປຸກລະແຮງອີ່ຫຼີ. ແທ້ໆນີ້ເປັນພີ່ນ້ອງຊົນເຜົ່າພອງໝົດເລີຍທຸກຄົນເດ້. ນີ້ ອັນທາງຫຼັງບ້ານເພິ່ນກໍເປັນພູເດ້. ໝອກນີ້ບໍ່ທັນຈາງທຸກຄົນເອີຍ ໜາວແທ້ໜາວວ່າ. ແມ່ນມັນໜາວ ມັນເຢັນທຸກຄົນເອີຍ ເຢັນເຂົ້າ ໂອ້ຍ ຂະໜາດເລີຍ ນອນກໍບໍ່ຢາກຫຼັບ. ແຕ່ບ້ານເຮົານະອາກາດທຳມະດາເດ້. ອັນນີ້ 7 ໂມງປາຍໆແລ້ວທຸກຄົນເດີ ຈຸເພິ່ນຍັງຜິງໄຟຢູ່ນະ. ບັນຍາກາດນະ ໂອ້ ຄັກເດ້ ບັນຍາກາດດີ. ຖ້າຜູ້ເລີມັກມັນໜາວໆເດ້. ຈຸເພິ່ນໃຊ້ນ້ຳລິນເດ້ທຸກຄົນເດີ. ບ້ານເຮົາທັງອັນນ່າ ແຖວໆອາດສະພອນບ້ານຂ້ອຍນີ້ ເຂົາເຈົ້າຊິສັກນ້ຳບາດານ ແຕ່ແຖວນີ້ຂ້ອຍແນມຫາມີນ້ຳບາດານບໍ່ເຫັນ. ເຂົາເຈົ້າໃຊ້ນ້ຳລິນ ທີ່ອັນນ່າ ມັນລິນຢູ່ແຕ່ທາງທົ່ງພູ ແລ້ວຕໍ່ສາຍລົງມາ. ນີ້ ອັນບ້ານອັນນີ້ແຕ່ກ່ອນແຫຼະ ດັ້ງເດີມແຫຼະ ເຂົາເຈົ້າຢູ່ຕັ້ງແຕ່ພຸ້ນເດ້ ເຂົາເຈົ້າເວົ້າເດ້. ເຂົາຍ້າຍມາຊ່ວງປີ 2000 ປາຍໆນີ້ນະ ປີ 2005 2006 ນີ້ ເຂົາເຈົ້າຍ້າຍມາ ເພາະວ່າສາເຫດທີ່ຍ້າຍກໍຄື ມັນໄປຫາກັນຍາກ ມັນຢູ່ອີກຂ້າມແມ່ນ້ຳໄປຫັ້ນນະ ເຂົາເຈົ້າຍ້າຍມາ. ບ່ອນເພິ່ນໄວ້ຟືນນີ້ ປ້າ ຈະມາງາມທຸກຄົນເດ້. ແຖວນີ້ນີ້ໃຊ້ອັນຟືນດັງໄຟເດ້ ເຂົາເຈົ້າບໍ່ໄດ້ໃຊ້ຖ່ານຄືບ້ານເຮົາເດ້ ເພາະວ່າໄມ້ຍັງຫຼາຍ. ພຸ້ນນະ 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 ພູນີ້ ນີ້ ເຂົາເຈົ້າປູກເປັນຕົ້ນເດ້ ແຖວນີ້ທຸກຄົນເດ້. ແຖວນີ້ຂ້ອຍເບິ່ງນີ້ຄືຊິແມ່ນມີນາ ເພາະພື້ນທີ່ມັນຕ່າງລະດັບ ມີແຕ່ໜ້ອຍ. ເພິ່ນບໍ່ໄດ້ເຮັດຖ່ານຄືບ້ານເຮົານັ້ນນະ ປຸກໂກມໄປເລີຍນະ. ອັນນີ້ຄືຊິເປັນເຮືອນດັ້ງເດີມເພິ່ນ. ສະບາຍດີພໍ່ເຖົ້າ. ສະບາຍດີ. ຝົນຟ້າຊິໄປສວນບໍ່? ອໍ ເຈົ້າຖ່ານ ເຮັດຖ່ານ. ອໍ ເຈົ້າເຮັດຖ່ານ. ເຮັດຖ່ານນຳຈຸເດີ. ໂດຍ. ເພາະວ່າໄປຢືນເດ້ ໄປຢືນນຳຈຸ ເອົາມື້ຄືນນີ້ເດ້ ວ່າໄປຢືນ. ໂດຍ ໂດຍ ໂດຍ. ອັນນີ້ເຮືອນເຈົ້າບໍ່? ເຈົ້າ. ຂ້ອຍເບິ່ງກໍໄດ້ບໍ່? ໄດ້. ຂ້ອຍຢ້ຽມເບິ່ງເດີ. ເປັນ ຂໍອະນຸຍາດ. ຂ້ອຍຊິເບິ່ງເຮືອນພີ່ນ້ອງຊົນເຜົ່າພອງກ່ອນ. ອໍ ອັນນີ້ເຮືອນຄົວ ເຮືອນຄົວ. ອັນນີ້ບ່ອນອັນໄວ້ອັນສຳພາລະ ອັນນີ້ ອັນນີ້ບ່ອນອັນໄວ້ນ້ຳ ອັນນີ້. ເອົາ ຄັກເນາະ ເຈົ້າເຮືອນເຈົ້ານີ້ເນາະ ມຸງຫຍ້າ ຄືເຮືອນຊົນເຜົ່າຕາໂອ້ຍ ຄືເຂົາເວົ້າທຸກຄົນ. ແຕ່ຍັງຮ້ອນ ບໍ່ຮ້ອນແຮງ. ອັນນີ້ນີ້ເປັນຊົນເຜົ່າພອງແມ່ນບໍ່? ຝັ່ງນີ້ເປັນຊົນເຜົ່າພອງ ທາງພີ້ເປັນຊົນເຜົ່າມົ້ງ ແມ່ນບໍ່? ແມ່ນ. ອໍ ດຽວເຮົາຍ່າງໄປຊິແມ່ນຊົນເຜົ່າມົ້ງທຸກຄົນເອີຍ. ເຮີ້ຍ ມີຫຍັງ ບໍ່ມົ້ງຫຍັງ? ເຂົາເອີ້ນວ່າເຂົາເຮັດຜີ ນີ້ໄດ໋. ດຽວໄປເບິ່ງກໍໄດ້. ອໍ ເຂົາຈະເອົາຜີນະ ສຽງປ້ອງໆນັ້ນໃດ໋. ແມ່ນ. ບາດນີ້ອັນຊົນເຜົ່າພອງຄືຊຸມໂຕນີ້ກໍເປັນອັນຖືຜີຄືກັນບໍ່ ຫຼືວ່າຈັ່ງໃດ? ຖືຜີຄືກັນເນາະ ແຕ່ຄົນລະຜີບໍ່ ຫຼືຈັ່ງໃດ? ບໍ່ຮູ້ຄືກັນ ແຕ່ວ່າຂ້ອຍກໍຊື່ຜີ ມົ້ງກໍຖືຜີ. ອໍ ຖືຜີຄືກັນເດ້. ເດ້ທຸກຄົນເດີ ອັນນີ້ບາງຄົນເບິ່ງອາດຈະມີເຮົາເຈີ ອັນນີ້ເຂົາເຈົ້າກັນໜູທຸກຄົນ. ອັນນີ້ກັນໜູ ໜູມັນຂຶ້ນປຸບ ມັນພະລາດເດ້ ມັນຢິກບໍ່ໄດ້ເດ້ ມັນເກາະບໍ່ໄດ້ເດ້. ໄປເບິ່ງເຮືອນຊົນເຜົ່າມົ້ງທຸກຄົນເດ້. ອັນນີ້ກໍງົວຊົນເຈົ້າບໍ່ໄດ້ອ້າຍ? ປາດໂທ້ ຕົວໃຫຍ່ນະ ງົວເຂົາ. ອັນນີ້ກໍງົວຊົນ ອັນນີ້ກໍງົວຊົນ. ອໍ ລ້ຽງເຂົ້າກັນເນາະ ມັນບໍ່ຊົນກັນເນາະ. ຊົນກໍ ຊົນໃດ ຊົນບໍ່? ປ່ອຍໃສ່ກັນເຮັດເດ້. ເອົ້າ ອັນ ຄັນແມ່ນປ່ອຍໃສ່ກັນນີ້ ອັນ ຊົນບໍ່ອ້າຍ? ໂອ້ ໂທ້ ກຶມນະ ບໍ່ໄດ້ລົງມາມື ກໍດີວ່າອັນຄອກດຽວກັນບໍ່ຊົນກັນ ຊົນເນາະ. ທຸກຄົນຫັ້ນນະ ອັນນີ້ນະ ຫຍ້າທີ່ອັນເພິ່ນອັນນັ້ນຫັ້ນນະທຸກຄົນ. ອັນນີ້ຄືຫຍ້າງົວເພິ່ນ ນີ້ໆໆ ຄືຊິແມ່ນເພິ່ນປູກບໍ່ ຫຼືຈັ່ງໃດຫັ້ນນະ. ຕາມບ້ານຂ້ອຍນີ້ເຂົາເຈົ້າປູກເອົາເດ້ ປູກແລ້ວດູແລ ສີດຫຍ້າ ສີດນ້ຳເຈີໆ. ປ້າ ໃຫຍ່ອີ່ຫຼີ ງາມອີ່ຫຼີເດ້ຫັ້ນນະ. ປ້າໂທ້ ດຽວຂ້ອຍຍ່າງໄປເບິ່ງກັນກ່ອນທຸກຄົນ. ດຽວ ເພິ່ນລ້ຽງເປັນຄູ່ເລີຍ. ບ້ານເຮົານະ ໃນສະໄໝກ່ອນນະ ເພິ່ນເຮັດເປັນງູກຽນເດ້ທຸກຄົນເດ້. ແຕ່ຊຸມເພິ່ນເນີ້ຍ ພີ່ນ້ອງທາງມົ້ງນີ້ ເພິ່ນເອົາໄປຊົນກັນທຸກຄົນເດ້. ຫັ້ນນະ ປ້າໂທ້ ມີອັນອາຫານເພິ່ນນີ້ ມີອັນນະ ກ້ວຍ ນີ້ ຕົ້ນກ້ວຍ ມາແລ້ວກໍຊອຍປົນກັນກັບຫຍ້າ ຫຍ້າທີ່ອັນເພິ່ນເອົາມາຫັ້ນ ຫຍ້າປູກຫັ້ນນະ ຫຍ້າພັນຫັ້ນນະ ແລ້ວເອົາມາໃຫ້ມັນກິນ. ອໍ ສະເພາະມັນຍັງຕຸ້ຍນີ້ ຫາກແຕ່ເພິ່ນວ່າ ຖາມເຈົ້າຂອງເພິ່ນວ່າ ຄັນມັນປ່ອຍໃສ່ກັນກໍຫຳກັນແລ້ວນີ້ ໃສ່ກັນແລ້ວເດ້ນີ້ ຊົນເລີຍ. ໂອ້ ໂທ້ ອັນນີ້ບໍ່ ເຂົ້າທີ່ເຂົາເຈົ້າຕຳມື້ວານນີ້ນະ ອັນນີ້ບໍ່? ແມ່ນແຫຼະ. ອໍ ເຂົ້າແບບແຄ່ແບບເຮົາໄປເບິ່ງ ນະ ຕຳຕຶກໆມາແລ້ວກໍເຈົ້າມາແລ້ວເຈົ້າທອດເນາະ. ອໍ ຮະ ເປັນກິນ ປີ້ງກໍໄດ້ນີ້ ທອດ ປີ້ງເນາະ ປີ້ງທຳມະດານີ້. ອໍ ປີ້ງແລ້ວມີຫຍັງໃສ່ອັນນັ້ນ ອັນດຳໆນັ້ນນະ? ນ້ຳມັນນະ. ອັນນີ້ນະ ນ້ຳມັນໝູບໍ່? ບໍ່ແມ່ນ ນ້ຳອ້ອຍ ນ້ຳອ້ອຍຫວາ? ໂອ້ ສະເພາະຈັ່ງແຊບນະ. ສະເພາະຈັ່ງແຊບ. ຈາກນ້ຳອ້ອຍມັນກໍແຊບແລ້ວ ຫວານຈ້ອຍເຂົາແລ້ວ. ໂດຍ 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 ໂດຍ. ຂອບໃຈຄັກ ວ່າຢູ່ມັນແຊບ ແຊບ ໂອ້ ມີນ້ຳອ້ອຍຫວານໃສ່. ອັນນີ້ມຸງໃບຄໍນີ້ເນາະ. ແມ່ນ. ໂອ້ ດິ ເພິ່ນມຸງໃບຄໍ ຫຼາຍປີແລ້ວ ເຮັດຫຍັງນີ້ກໍໄດ້. ຄືພີ່ນ້ອງຊົນເຜົ່າມົ້ງນີ້ເປັນແບບນີ້ທຸກຄົນ ແຕ່ຕິດດິນ. ຖ້າວ່າຊົງສະໄໝໃໝ່ຈະເປັນແບບນີ້ ນີ້ກັບແບບນັ້ນຫັ້ນແຫຼະ. ນັ້ນນະ ເພິ່ນຈະໃຊ້ລົດໄຖຊິງເດ້ທຸກຄົນເດ້ນະ ລົດໄຖຊິງ ບ້ານຂ້ອຍເອີ້ນໄດ໋. ມຸງໃບຄໍທຸກຄົນ ໃບຄໍນີ້ກະ ຄັນຖ້າວ່າມຸງຖີ່ລະກຸ້ມເຫິງ ຖ້າມຸງຫ່າງໆນີ້ມັນຊິຮົ່ວນະ. ຖືວ່າຄືຊິແມ່ນໄດ້ຫຼາຍປີເຕີບແລ້ວ ເບິ່ງຊົງ. ອັນນີ້ເຂົ້າໜຶ້ງບໍ່ ຫຼືເຂົ້າອັນນັ້ນ? ແມ່ນບໍ່ ໜຶ້ງບໍ່? ເຂົ້າໜຽວອະ ທາງລຸ່ມລະມີນ້ຳມັນບໍ່? ມີກໍ ອໍ ໜຶ້ງເທື່ອໜຶ້ງ ໂດຍ ວ້າວ ໝໍບລໍ ໝໍປອງບໍ? ໝໍບລໍ ໝໍບລໍ. ໂອ້ ອັນນີ້ໜາອີ່ຫຼີເນາະ ຈັກຊັ້ນນີ້ນະ ເຮັດນີ້ນະ ມຸງໃບຄໍຄັກອີ່ຫຼີ ເຮັດໜາ ໜາເນາະ ອັນນະ. ຄືຊິກຸມເຫິງນະ ເພິ່ນມຸງຖີ່ເດ້ທຸກຄົນ. ໃບຄໍແມ່ນບໍ່? ໃບຄໍບໍ່? ແມ່ນ. ອໍ ໂດຍ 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 ໂດຍ. ອໍ ມຸງໃບຄໍຄັກເນາະ. ອັນນີ້ຢາຂ້ານີ້ເນາະ. ສະບາຍດີ ສະບາຍດີ. ໂດຍ ກິນຕາມສະບາຍ. ໂດຍ ໂດຍ ຕາມສະບາຍ ເພິ່ນຊວນກິນເຂົ້ານີ້. ເອົາ ອໍ ອັນນີ້ກໍນ້ຳລິນເນາະ. ນ້ຳລິນນີ້ມີປະມານຫ້າຫົກຫຼັງຄາເຮືອນປຸບ ແລ້ວກໍຕໍ່ມາເນາະ. ແມ່ນບໍ່? ໂອ້ ໄປເບິ່ງອັນນັ້ນ ເດັກນ້ອຍເຂົາເຈົ້າຕີໝາກຂ່າງອີກນະ. ໂອ້ ຫັ້ນເດ້ ໂອ້ຍເນາະ. ທຸກຄົນເອີຍ ຕັ້ງແຕ່ຂ້ອຍມາແລ້ວ ຂ້ອຍມີເຫັນເດັກນ້ອຍເຂົາເຈົ້າຫຼິ້ນໂທລະສັບໄດ໋. ມາແລ້ວເຂົາເຈົ້າຕີແຕ່ໝາກຂ່າງ. ຄັກວ່າ ຊິວ່າແລ້ວກໍໄດ້ ເຮັດ ນີ້ ເກັ່ງແລ້ວນີ້ ໂຢ ເນາະ ຕີອັດເຂົ້າຫັ້ນມັນກໍຕາຍແລ້ວເນາະ. ເຮັດ ໂດຍ ໃຊ່ ບໍ່ຖືກ ວ່າບໍ່ຖ່າຍ ເຮັດ ເອົາເລີຍ ໂດຍ ໃຊ່ ກໍບໍ່ເກັ່ງ ເຮັດ ໂອ້ຍ ຈະຖືກຈັບໝໍ້ ຮຽບຮ້ອຍ ໂອ້ໂຫ ໂດຍ ຈະຖືກຈັບໝໍ້ໄດ້ ເກັ່ງເຕຍ ເກັ່ງເຕຍ ແຕ່ແຂງຢູ່ ໂອ້ ຄັກເລີຍ. ໄປອວຍຫຍັງນາງຢ່າງມາແມ່ ຢູ່ເງຍແມ່ ເຮັດ ນີ້ ເຮັດ ອໍ ຕິ ຮຽບຮ້ອຍ ອ້າວ ຍັງຢູ່ ໂອ້ຍ ຕົວອັນເດເນາະ ນີ້ ໂອ້ຍ ເຮັດ ແຊບເທີ ເຮັດ ນີ້ ໂອ້ ຕົວແມ່ນໆ ໂອ້ ບໍ່ຕາຍໂຢ ຕົວນ້ອຍເນາະ. ເດັກນ້ອຍເຂົາເຈົ້າເຮັດອັນນັ້ນ ໝາກຂ່າງນີ້ກໍໄດ້ ເຂົາເຈົ້າເຮັດງ່າຍໆນະ ວ່າງ່າຍໆຊະ. ໝາກຂ່າງບ້ານເຮົາມັນເປັນຂໍ້ແລ້ວມັນເຮັດຍາກ ມັນມີຫົວເດ້. ອັນເດ້ ປ້າ ຫັນຄັກເລີຍ ນີ້ ໂອ້ ຮຽບຮ້ອຍ ໂອ້ ໂຍມຕີອັດກໍຫັນເນາະ ໂຍມມັນກໍຕາຍເລີຍ. ນີ້ເຮັດ ເຮັດ ເຮັດ ເອົາ ຈັບໄດ້ ເຮັດ ສາມ ແນ່ ແນ່ ໂອ້ ໂອ້ ປ້າ ນີ້ແມ່ນແທ້ ແມ່ນອີ່ຫຼີ. ໂອ້ ນີ້ແມ່ນແລ້ວນີ້ເດີ ຄ້າຍໆຄືຕີບູນເນາະ. ສາວປຸກໆ ເອົາ ເອົ້າ ເຂົາບໍ່ໄດ້ໄປໂຮງຮຽນບໍ່ຊະ? ພວກນີ້ບໍ່ໄດ້ຮຽນແລ້ວພວກນີ້. ຮະ? ອອກເບິດແລ້ວພວກນີ້. ອອກໝົດແລ້ວ? ອອກເບິດແລ້ວ. ອອກໝົດແລ້ວ ຕີແຕ່ໝາກຂ່າງນີ້? ແມ່ນ ໜ້າວຽກ ຕີໝາກຂ່າງໄປເອົາ ຮະ? ໄປເອົາມັນເອົາຫຍັງເຂົາຫັ້ນແຫຼະ. ອໍ ເອົາ ບໍ່ໄດ້ຮຽນແລ້ວພວກນີ້. ເຮັດ ເວົ້າງ່າຍໆຊະ ນັກຮຽນແຖວບ້ານນີ້ ເຂົາຈົບ ປ.5 ອອກໄປແລ້ວບໍ່ຮູ້ໜັງສືຈັກໂຕເລີຍ ອ່ານໜັງສືບໍ່ໄດ້. ກໍເຮັດ ເອົາເລີຍ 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 ເຮັດ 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 ເອົານະແມ່ ແລ້ວຊາດ ເອົາໃໝ່ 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 ໄປ ເຮົາຍ່າງຕໍ່ ໂອ້ໂທ້ ຊຸມອັນຕີນີ້ລືມເຂົ້າລືມນ້ຳ. ຍັງດີນະວ່າເຂົາເຈົ້າເຮັດແບບນີ້ນະ ດີກວ່າເຂົາໄປຫຼິ້ນໂທລະສັບ ດີກວ່າເຂົາຫຼິ້ນເກມ. ເພິ່ນຟັງ MP3 ເຂົາຄິດວ່າຟັງວິທະຍຸ ມີແມ່ນໄດ໋ທຸກຄົນເອີຍ. ນະ ຫຼຽວລົງໄປປຸບນີ້ເຫັນທິວທັດງາມເລີຍນີ້. ປ້າ ງາມເລີຍທຸກຄົນເອີຍ. ອັນເລົ້າເພິ່ນນີ້ມຸງໂດຍບໍ່ຕ້ອງຂໍ. ອັນນີ້ເຮືອນບໍ່ພໍ່ເຖົ້າ? ເຮືອນບໍ່ນີ້ກະ? ອໍ ອັນນີ້ມຸງບໍ່ຕ້ອງຂໍ. ອໍ ສຸດເທົ່ານີ້ເນາະ. ສຸດເທົ່ານີ້. ອັນນີ້ຕີນເປັນພູ ຕໍ່ໄປເປັນພູເດ້. ງາມເດ້ ເພິ່ນກວາດ ງາມເດ້. ໃບໄມ້ໃບຕອກກວາດເອົາໝົດ. ຍ້າຍຂຶ້ນ ຍ້າຍຂຶ້ນກໍໝົດເນາະ. ອໍ ຂະຫຍາຍເດ້ ແຕ່ກ່ອນກໍແຖວນີ້ ຂະຫຍາຍຂຶ້ນໃໝ່ແຖວນີ້. ແຕ່ກ່ອນນີ້ຢູ່ບ້ານອີກບ້ານໜຶ່ງບໍ່? ແຕ່ກ່ອນໜ້ານີ້ ຢູ່ລວມກັນ ລວມກັນເລີຍແຫຼະ. ຕອນນັ້ນຢູ່ຟາກນັ້ນ ຟາກນັ້ນແມ່ນບໍ່? ແມ່ນ ຫາກໍຍ້າຍມາ ຕັ້ງປີ 2000 ປາຍ 2003 2003. ສາເຫດທີ່ຍ້າຍມາກໍຄືມັນຟາກນ້ຳ ມັນໄປຫາກັນຍາກເນາະ. ຢູ່ຟາກໜ້າຫັ້ນແຫຼະ ແມ່ນຍ້າຍມາ. ໄທເຮົາແຫຼະ ມີທຸກໂຄງການ ເຂົາເຈົ້າຍ້າຍມາໝົດນີ້. ອໍ ໂດຍ ບັດນີ້ອັນ ມີຫຍັງອັນເຫຼືອງໆນັ້ນຊະ? ໄຮ່ເຂົ້າແຫຼະ. ໄຮ່ເຂົ້າ. ແມ່ນ ໄຮ່ຂອງບ້ານໃດນີ້? ບ້ານນີ້. ບັດເອົາເຂົ້າມາປຸບກໍອອງມາ ເປ້ມາ ເຂົາເຮັດທາງລົດ ໃສ່ ຮອດຕີນພູຕອນນີ້ ຮອດຕີນພູເລີຍ. ເອົາລົດສາຍຊິງຂຶ້ນໄປເລີຍ ຂຶ້ນໄປເລີຍ. ອໍ ໂອ້ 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 ເດ້ ເຮືອນເພິ່ນແຕ່ລະເຮືອນນະທຸກຄົນ ມີລົດໄຖຊິງ ນັ້ນໆໆໆ ນີ້ແຫຼະກະ ອັນນີ້ກໍລົດແກ່ມັນຕົ້ນເຂົາເຈົ້າ ສົມມຸດວ່າແກ່ມັນຕົ້ນໄປຂາຍວ່າຊີ້ນະ ເຂົາເຈົ້າກໍເອົາລົດຮອນໄດ. ອັນນີ້ລົດໄຖຊິ່ງເພິ່ນ ລົດໄຖຊິ່ງໝົດນະ ແຖວໆນີ້ທຸກຄົນເດີນະ. ວ້າວ ວິວຄັກອີ່ຫຼີ. ເນາະ ເອົາ ແລ້ວກໍຄຸ້ມຄ່າທຸກຄົນ ເຮົາໄດ້ເຫັນສິ່ງໃໝ່ໆ ເຫັນຊົນເຜົ່າມົ້ງ. ຂ້ອຍບໍ່ທັນໄດ້ເຄີຍໄປເບິ່ງພີ່ນ້ອງຊົນເຜົ່າມົ້ງເທື່ອນະ. ອັນນີ້ເປັນເທື່ອທຳອິດທີ່ຂ້ອຍມາ. ອັນນີ້ທຸກຄົນ ອັນນີ້ກໍຜ້າພີ່ນ້ອງຊົນເຜົ່າມົ້ງທຸກຄົນນະ ນີ້ນະ. ເວລາເພິ່ນໄປພູໄປຫຍັງປຸບແລ້ວເພິ່ນອອງອັນນີ້ທຸກຄົນເດ້. ເປ້ຂອງຊົນເຜົ່າມົ້ງເລີຍແຫຼະນະ. ເປ້ນະ ເຮັດເອົາ. ຕອນນີ້ບໍ່ຢາກມີແລ້ວເນາະ. ຂ້ອຍຈັບເບິ່ງກໍໄດ້ບໍ່? ໄດ້. ຫັ້ນນະ ເພິ່ນຍັງໃສຢູ່ໃດ໋ ໄປສວນ. ອໍ ເອົ້າ ມີຫຍັງໄຂ່ນະ. ຄັກອີ່ຫຼີ. ເປ້ຂອງຊົນເຜົ່າມົ້ງເລີຍແຫຼະ ເປ້ດັ້ງເດີມ. ເບິ່ງນະ ມັນຕື້ນນະ ມັນໄປໄດ້ໄກນະ. ເພິ່ນເຮັດຄັກດີທຸກຄົນ. ຄັກຢູ່ເດ້ທາງໃນນີ້ເນາະ. ໄກ່ມັນໄຂ່ຢູ່ນີ້ທຸກຄົນເດ້. ຄັກເລີຍແຫຼະ. ຫັ້ນນະ ສານງາມອີກ. ແຕ່ວ່າ ຊ່ວງນີ້ພີ່ນ້ອງຊົນເຜົ່າມົ້ງກໍຈະຕຽມງານເພື່ອໄປບຸນກິນຈຽງທຸກຄົນເດ້. ຂ້າໝູ ຂ້າເປັດ ຂ້າໄກ່ ຕຽມອັນບຳລຸງງົວ ເພື່ອທີ່ຈະໄປຊົນ ອີ່ຫຍັງຕ່າງໆ ຕຽມໝົດນະ. ເຄື່ອງນຸ່ງບໍ ອີ່ຫຍັງຕຽມໝົດ ເພາະເຂົາເຈົ້າກໍປີໜຶ່ງມີເທື່ອໜຶ່ງເດ້. ມື້ອື່ນມື້ຮືນີ້ຂ້ອຍໄປແທ້ລະ ໄປມ່ວນນຳເຂົາເຈົ້າ. ອັນນີ້ຕົ້ນຫຍັງຊະນີ້ນະ? ວ່າຂ້ອຍບໍ່ຮູ້ຄືກັນ. ຮະ? ຢູ່ໜ້າເຮືອນເຈົ້າຂອງກໍບໍ່ຮູ້ຈັກເນາະ. ບໍ່ຮູ້ເລີຍ. ເຮົາວ່າຕົ້ນທູນບໍ່ ຕົ້ນຫຍັງວະ? ເຮົາບໍ່ແມ່ນຫວາຍເດ້ ເບິ່ງຊົງນີ້ນະ. ບໍ່ແມ່ນ ບໍ່ແມ່ນຫວາຍ. ຫັ້ນນະ ເປັນໜາມຄັກອີ່ຫຼີ. ກິນແຊບໄດ໋ນີ້ນະ ຂົມໆ ໜ້ອຍໜຶ່ງ ເນາະ. ຂົມ. ຍັງບໍ່ເຄີຍກິນຈັກບາດ. ເຫັນເຂົາເຈົ້າຂາຍຢູ່ ໜໍ່ທູນບໍ່ ຫຼືໜໍ່ຫຍັງແຫຼະ? ບໍ່ແມ່ນທູນໃດ໋. ຫຶ ແມ່ນຫຍັງຊະ ໜໍ່ຫຍັງນີ້? ອໍ ບໍ່ຮູ້ຊື່ຢູ່. ບໍ່ແມ່ນທູນແລ້ວກໍບໍ່ແມ່ນ ບໍ່ແມ່ນຫວາຍ ບໍ່ແມ່ນບຸນ. ມັນໜ້າຈະກິນໄດ້ນະ. ກິນໄດ້ ແຕ່ຂົມ ຄິດວ່າ ເຂົາວ່າຈັ່ງຊັ້ນ ໄດ້ຍິນເຂົາວ່າ. ເອົ້າ ອັນນີ້ຄືວິຖີຍາມເຊົ້າໆ ທຸກຄົນເດ້. ເອົາມາຝາກທຸກຄົນ ຍ່າງເລາະບ້ານໃຫ້ທຸກຄົນໄດ້ເບິ່ງ ທຸກຄົນເດ້. ເປັນບ້ານຊົນເຜົ່າມົ້ງ ແລ້ວກໍຊົນເຜົ່າໄຕແມນ ແລ້ວກໍຊົນເຜົ່າລາວເທິງ ທຸກຄົນເດ້. ເອົ້າ ບາຍບາຍທຸກຄົນ ພົບກັນໃນວິດີໂອຕໍ່ໄປ.